ຮັລໂຫຼ ສະບາຍດີທຸກຄົນ ສະບາຍດີ. ຂ້ອຍກໍຢູ່ລາວບໍ່ເປັນພີ່ນ້ອງເອີຍ. ອັນນີ້ຂ້ອຍກໍມາເຮັດໝ່ຳ ໝ່ຳອັນນີ້ຈະເປັນໝ່ຳຊີ້ນຄວາຍ ເຊິ່ງວ່າໄດ້ຊີ້ນຄວາຍມາຈາກອາລາສກາ ເຂົາເຈົ້າເອົາມາຕ້ອນ. ແມ່ບ້ານກໍມາເຮັດໝ່ຳ ແລ້ວກໍໃສ່ຕັບພ້ອມ. ອັນນີ້ແມ່ບ້ານບໍ່ໄດ້ເຮັດໂຊພີ່ນ້ອງ. ຄັນຖ້າວ່າພວກເຈົ້າຢາກໄດ້ສູດ ຂ້ອຍກໍຈະແປະລິງໄວ້ໃນອັນກ້ອງຄລິບຄືເກົ່າເດີ. ສູດວິທີເຮັດໝ່ຳກິນເອງ ແມ່ບ້ານກໍລົງຄລິບໄວ້ຫຼາຍເທື່ອແລ້ວແຫຼະ. ແຕ່ວ່າອັນນີ້ແມ່ບ້ານເຮັດກິນເອງ ແມ່ບ້ານບໍ່ໄດ້ເຮັດໂຊ. ອັນນີ້ແມ່ບ້ານເຮັດໄວ້ປະມານ 7 ມື້ພີ່ນ້ອງເອີຍ ເພາະວ່າບ້ານຂ້ອຍມັນຈະໜາວເນາະ ຢູ່ຊີແອດເທິນໜາວໆ. ຂ້ອຍກໍຈະເອືອບ ແລ້ວກໍໄວ້ອັນເທມເປີເຈີທຳມະດາແຫຼະ ປະມານອາທິດໜຶ່ງ ແລ້ວມັນກໍຈະສົ້ມ ສົ້ມແລ້ວເຮົາກໍມາໝັກມາເອືອບມາປຸງຕາມຫັ້ນແຫຼະ ຕາມສູດເຮັດໝ່ຳຫັ້ນແຫຼະພີ່ນ້ອງ. ຫຼັງຈາກນັ້ນເຮົາກໍ ແມ່ບ້ານຫັ້ນບໍ່ຄ່ອຍກິນດິບຫັ້ນນະ ແລ້ວເຮົາກໍເອົາມາເຮັດເປັນຄືໄສ້ອົ່ວ ນີ້ຄືເຮັດເປັນແບບນີ້. ຫຼັງຈາກນັ້ນ ເນື່ອງຈາກວ່າເຮົາບໍ່ມີແດດເນາະ ມັນເປັນເມືອງໜາວ ເມືອງສະໂນ ບໍ່ມີແດດ ແມ່ບ້ານກໍໃຊ້ຈັກຕາກຫັ້ນແຫຼະ ໃຊ້ຈັກຕາກ ຕາກແມ່ນບໍ່ ຕາກແຕ່ມື້ຄືນນີ້ ຂ້ອຍຕາກມື້ຄືນນີ້ ຈົນມາຮອດມື້ເຊົ້ານີ້ປະມານ 5 ຊົ່ວໂມງ 5-6 ຊົ່ວໂມງນີ້ເດ້. ໜ້າຕາອອກມາກໍຈະປະມານນີ້ ເປັນຕາແຊບຄັກພີ່ນ້ອງ. ຫອມທວນໆ ເພາະແມ່ບ້ານໃສ່ໝາກແຄນບັກຫຼາຍໆ ໃສ່ໝາກແຄນ ແລ້ວກໍໃສ່ຫົວຂ່າ ໃສ່ສິງໄຄ ໃສ່ເຂົ້າຂົ້ວ ໃສ່ອີ່ຫຍັງໄປທົ່ວທິບທົ່ວແດນຕາມສູດໝ່ຳຫັ້ນແຫຼະເນາະ. ແລ້ວລະເດ້ ບັດນີ້ກໍທັງ ເຮົາກໍເອົາໃສ່ຖົງຊິບລັອກໄວ້ກິນດົນໄດ້ພີ່ນ້ອງ ໄວ້ເປັນຫຼາຍໆເດືອນໄດ້ຫັ້ນນາ. ຊັ້ນດອກວ່າພີ່ນ້ອງເອີຍ ຢາກອັນໃດກໍເຮັດອັນນັ້ນກິນຫັ້ນລະ ຕາມພາສາ. ເພາະວ່າເຖິງແມ່ບ້ານຈະຢູ່ໄກເນາະ ແບບວ່າເຮົາບໍ່ໄດ້ຢູ່ລາວຫັ້ນນະ ແຕ່ວ່າປົກກະຕິແລ້ວກໍກິນອາຫານລາວແບບນີ້ທຳມະດາ ກິນແບບທົ່ວໄປ. ຄັນຖ້າວ່າກິນອາຫານເມກອກເມກາຫຍັງ ມັນກໍອີ່ມ ຄືຂ້ອຍເຄີຍເວົ້າເນາະ ອີ່ມ ແຕ່ມັນກໍບໍ່ອີ່ມ ແບບອີ່ມທ້ອງ ແຕ່ມັນບໍ່ອີ່ມໃຈ ຈັ່ງຊັ້ນແຫຼະ ແມ່ນບໍ່? ມາກິນອັນນີ້ກໍກິນຕອນດຽວກໍແຊບແລ້ວເດ້ ມັນຈະຫອມໝາກແຄນ ຫອມໄປທົ່ວທິບທົ່ວແດນ. ຄັນຖ້າເຮົາເຮັດແບບນີ້ ມັນກໍເປັນຖະໜອມອາຫານ ແບບວ່າຖະໜອມອາຫານໄວ້ກິນດົນໄດ້ຫັ້ນນາ. ຖ້າວ່າໄດ້ເຮັດແລ້ວກໍເຮັດຫຼາຍຄັກຫັ້ນນາ ເຮັດອາຫານກໍເຮັດໝ່ຳນີ້ກໍເຮັດໄວ້ເພື່ອພີ່ເພື່ອນ້ອງຫັ້ນແຫຼະ ເພື່ອໝູ່ເພື່ອຄູ່ ເວລາເຂົາເຈົ້າມາຢາມເຮົາ ເຮົາກໍບໍ່ມີຫຍັງອັນຊິຕ້ອນ ເຮົາກໍເອົາແນວນີ້ແຫຼະ ເປັນມະລັອກຈອກແຈັກ ໃສ່ອອກໃສ່ອົ່ວ ຈະປະມານນີ້. ໄປກ່ອນເດີພີ່ນ້ອງ.